ມາແຕ່ພູແລ້ວ ບໍ່ຮຽກ ໄດ້ຫຍັງແດ່? ຮະ? ໄດ້ໝູປ່າ. ໄດ້ປາແຫ້ງ ແຕ່ລອບນີ້ໄດ້ບໍ່ຫຼາຍເນາະ ບໍ່ຮຽກ ໄດ້ບໍ່ຫຼາຍ. ກິນເຂົ້າປະ ມາກິນເຂົ້ານຳກັນພີ່ນ້ອງ. ຊື້ກິນຫຼອດໝູປ່າ ມາຮຽນກິນ ແມ່ງປາ ໄປແຕ່ເຫິງບໍ່ໄດ້ເນາະ. ເພິ່ນບໍ່ໄດ້ແລ້ວ ເຂົາເຈົ້າຊິມາ ບໍ່ທັນແປງບໍ່ນີ້? ສີ່ຜູ້ ປາ ປາບໍ່ໄດ້ເນາະ. ໄດ້ ປາບູບໍ່? ປາ ທຸກຄົນ ປາບູບໍ່ແມ່? ເອີ ເອົາໄວ້ໜຶ່ງ ປາເອືອບ ກິນ ເອົາໄວ້ໜຶ່ງເດີ ໜຶ່ງແລ້ວນີ້ແພງໄວ້ຈັ່ງຊັ້ນ ບໍ່ໄດ້ຂາຍ. ເອີ ປາບູ ໂຕໃຫຍ່ອີ່ຫຼີປາບູເນາະ ປາດິບ. ສ່ວນນີ້ສົ້ມຂີ້ປາ ບ່າວຮຽງເອົາລົງມາເມື່ອຄືນນີ້ພີ່ນ້ອງເອີຍ ມາກ່ອນເຖົ້າພໍ່ ລາວຍັງຢູ່ຄຸກັນພີ່ນ້ອງ. ເອົາໄປໄວ້ຕູ້ເຢັນພໍໄດ້ໜຶ້ງ. ອາຫານດີມື້ນີ້ ຊີ້ນໝູປ່າກັບໜຶ້ງປາ ມາແຕ່ປ່ານີ້ແຫຼະ. ໄປເຄາະປູເຄາະປາໄດ້ເງິນຄືກັນ. ມື້ໃດຊິພໍລະຊິລົງ? ຮະ? ບອກອີ່ຫຍ່າກໍຍັງຢູ່ເດີພໍ່. ແກງຂຽດຈົນຫົວຄືນີ້ຫາ ບໍ່ຢາກ. ອີຫຼ້າກິນແລ້ວບໍ່ເຂົ້າແມ່? ຖົງໃຫຍ່ເດ້ ຫ້າຫົກຖົງແສນໜຶ່ງ ຕີກັນກິນ ຕົ້ມຊີມົວໆ ແລ້ວກໍເອົາເຂົ້າໜຽວໃສ່ກັບກະດູກ. ຫຍັງກະຕອງກໍຍັງເຫັນ ແນ່ ມັນແຊບໜຶ່ງ ແຕ່ວ່າໃຜຊິໄປຖິ້ມວ່າ ກະມັນຫຼາຍ ອັນບໍ່ນຸອັນ. ປາອັນນີ້ແຫຼະແຊບກວ່າໝູ່ ມັນຫອມ. ໂອ້ ໜັງໝູ ໜັງໝູປ່າ ເອົາມາຍ່າງອີກ. ໂອ້ ບ່າວຮຽງລົງມາກ່ອນພໍ່ ເພາະວ່າບ່າວຮຽງກໍເປັນຫວັດເປັນໄຂ້ພີ່ນ້ອງເອີຍ ໄປຊື້ຢາມາໃຫ້ລາວກິນ. ບ່າວຮຽງເປັນໄຂ້ວ່າ ບ່າວຮຽງໄຂ້ບໍ່? ໄປຊື້ຢາໃຫ້ບ່າວຮຽງບໍ່? ຮະ? ຂີ່ລົດຈັກ. ບ່າວຮຽງໄຂ້ບໍ່? ໃສວ່າເຈົ້າເປັນໝໍ ເຈົ້າກໍໄປປົວລາວຕິ. ເຈົ້າເວົ້າກັບແມ່ໃຫຍ່ເຊີຍມື້ນັ້ນວ່າເຈົ້າເປັນໝໍ. ໄປແມ່ ໄປສັກຢາໃຫ້ລາວ. ເຮ້ ໝໍຫຍັງສັກຢາບໍ່ເປັນ. ແນ່ພີ່ນ້ອງ ພານເຜິ້ງມາມື້ນີ້ ໄດ້ອີ່ຫຍັງມາໃຫ້ນ້ອງໃຫ້ນຸ່ງກິນ? ຮະ? ອີ່ຫຍັງແຫຼະ? ເປັນພານເຕົາແລ້ວ ດຽວນີ້ບໍ່ໄດ້ໄປໃສ ເປັນແອວລາກ. ຮະ? ມາ ເພິ່ນມາຫານ້ອງມື້ນີ້ ພານເຜິ້ງມື້ນີ້. ບໍ່ໄດ້ໄປເອົາເຜິ້ງບໍ່? ເອົາມາຢູ່ວ່ານີ້ ນີ້ນະທຸກຄົນ ພານເຜິ້ງ. ພີ່ຫຼາຍຄົນຖາມວ່າພີ່ຊາຍຊາວດາອີກຜູ້ໜຶ່ງກໍແມ່ນໃຜເນາະ ກໍຄືນີ້ເດ້ ພານເຜິ້ງນີ້ເນາະ. ລາວຊື່ໄອ້ເຄນ ເປັນອ້າຍຊາວດາເອງນີ້ເນາະ ອ້າຍຜູ້ທີສອງຂອງຊາວດານີ້ເນາະ. ພານໃຫຍ່ ພານໃຫຍ່ ພານເຜິ້ງ ແລ້ວກໍຊາວດານີ້ພີ່ນ້ອງເນາະ. ອັນນີ້ ນີ້ຄືພີ່ຊາຍຜູ້ທີສອງຊາວດາ. ຊື່ຈັ່ງໃດລະ ຊອກຫາພານເຜິ້ງບໍ່? ຍັງ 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 ເຮົາກໍຊິຍ່າງຕາມກົ້ນໝູ່ ຝາກຕິດຕາມແດ່. ເອີ ເພິ່ນວ່າຊິສ້າງຊ່ອງພານເຜິ້ງທຸກຄົນນີ້. ພີ່ຊາຍສາວດາ. ແຕ່ບ່າຍໂມງ. ຊິຂຶ້ນປ່າມື້ໃດອີກນີ້ ຊວນກັນໄປ. ບໍ່ຮູ້. ເມຍພານເຜິ້ງນີ້ ມານຳກັນກັບຜົວ. ເວົ້າວ່າລົງຖ່ານ ບໍ່ໄດ້ໄປເອົາເຜິ້ງ ກໍເປັນພານເຕົາ ເພິ່ນວ່າລົງຖ່ານ ເຮັດຖ່ານຂາຍ ພີ່ນ້ອງເອີຍ. ລູກກໍຈົນໂອຍ ນັ່ງກໍໂອຍ. ກໍຂາຍ ໄປຊື້ຢາໃຫ້ບ່າວຮຽງອີກນີ້ທຸກຄົນ. ດຽວຂ້ອຍຊິເຜົາໃຫ້ ຊິເຜົາໃຫ້ຫຍັງຍາກ ຂ້ອຍແລ່ນມາ ຂ້ອຍຈົນບໍ່ມີເວລາ ວຽກຫຼາຍ. ພີ່ຊາຍເຂົາໄດ້ພານເຜິ້ງ ພີ່ຊາຍຜູ້ທີສອງ. ຈັບຕັ້ງແຕ່ຈາກເນາະ. ມີພານໃຫຍ່ ແລ້ວກໍພານເຜິ້ງ ພີ່ຊາຍເຂົາໄດ້ ແລ້ວກໍສາວດາ ແລ້ວກໍບ່າວຮຽງ. ເມື່ອຄືນນີ້ ແລ້ວກໍນາງກຽງ ໂອລ້ຽງ ພີ່ນ້ອງ ຫົກຄົນ. ດຽວຊິບໍ່ມີເວລາ ເພິ່ນອາບນ້ຳ ເຮັດວຽກເພິ່ນ ເຮັດວຽກ. ຢາໃຫ້ບ່າວຮຽງກ່ອນທຸກຄົນເອີຍ ລາວໄຂ້ ໄຂ້ມາແຕ່ປ່າອີກແລ້ວ. ນີ້ຂີ່ລົດຈັກພີ້ ຈັກບ່າວຍ່າພີ້ ລົດຈັກບ່າວຍ່າພີ້. ໂອ້ ໂອ້ ຈັກດີເດີ ດິນຊາຍເດ້ນີ້ ໄປຊື້ຢາໃຫ້ບ່າວ ບ່າວໄຂ້. ໂອ້ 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 ຊິພາໄອ້ໄຂ່ມຸກນົມ. ໂອ້ ເຂົ້າຫຼັງວັດ. ລາວລ້ຽງກາເຟ ເຫຼືອຊິເອົາມາແຈກໃຫ້ຂ້ອຍກິນ. ແຈກຟຣີບໍ່? ແຈກກໍແຈກ 3000. 3000 ເນາະ. ມາ. ເອີຍ ຂາຍດີວັດ ຊຸດນີ້ຂາຍມີບໍ່? ຮະ? ເອົາໃຫ້ແດ່ ຊື້ຢາໃຫ້ພີ່ນ້ອງ ເອົາຢ່າງລະຖົງ ແລ້ວກະວິຕາມິນສີແດງມີບໍ່? ນີ້ເດ. ເອີ. ນີ້ຈ້າ. ເອີ ກິນໄດ້ຄ່ະ. ບໍ່ ຢ່າເອົາຫຼາຍເດີ ບໍ່ມີເງິນໄດ໋ນີ້. ຫາ ເຈົ້າຊິເອົາຫຍັງ? ບໍ່ ບໍ່ເອົາລູກອົມ. ເອົາໂຕໃດ? ເອົາຖົງໜຶ່ງ ເອົາໂລດຊະ. ເອົາໄວໆ ຢ່າເອົາຫຼາຍເດ້ ບໍ່ມີເງິນຈ່າຍເພິ່ນເດ້. ບໍ່ເອົາໂຕນີ້. ນີ້ ນີ້ ມັນແຊບນີ້ເດ້ ນີ້ ເອົາໂຕໃດຊະ? ເອົາໄວໆ ເອີ ເອີ ໄປ ພໍແລ້ວ. ເອີ ເອີ ເອົາຈັກອັນ? ເອີ ໄປ ນີ້ໄກ່ແດ່. ໂອ້ ມັນຫວານນະລູກ. ເອີ ໄກ່ແດ່. ໂອ້ຍ 25 26 27. ເອົ້າ ກິນແຕ່ຂະໜົມຫວານ. ໄດ້ຂະໜົມແລ້ວເມືອບາດນີ້. ຮະ ໄປໃສກໍໄປນຳ ມາ ແຫຼະ ແລ້ວເພື່ອນນະ ບໍ່ໄດ້ໄປບໍ່? ບໍ່ໄດ້ໄປບໍ່ ເຮືອນບຸນວັນພຸດແທ້ ໄປບໍ່? ມັນບໍ່ຖືກເຖິງແຫຼະກະເຊົາ. ໂອ້ ເອີ ເອງລືມ ແນ່ນອນ ມື້ແລງ ມື້ແລງ. ສິ້ນຫຼອດ ເນາະ. ເອົາຢ່າ ມັນເປັນລາຄານີ້ ຊິມາຄືນເອົາ ປ້າບໍ່ໄດ້ ບໍ່ ຈົ່ງວ່າເທົ່າພໍ່ 200,000 ບໍ່ນີ້? ເອີ ບ່າວຮຽງກໍຂາຍ 200,000. ໄຂ່ ພໍໄຂ່ ເອົ້າ ນຳມັນເຂົ້າໄປ. ຢານີ້ ເອົາ ນ້ຳກໍຍັງບໍ່ໄດ້ອາບຊ້ຳ ມາ ເອົາໃຫ້ບ່າວກິນຢາ. ເອົາມາ ມາຂອງຂ້ອຍແດ່. ເອົາໃຫ້ບ່າວ ເອີ ບ່າວຮຽງລາວໄຂ້ ເອີ ມັນກະໄຫ້ນຳແດ່ແຫຼະນະຫັ້ນ ໄຫ້ນຳແດ່. ຢາອີຫຍັງມີແດງໆ? ເອີ ຢາວິຕາມິນໃຫ້ແມ່ໃຫຍ່ໂຫວ ແມ່ນບໍ່ແບບນີ້? ມື້ອື່ນບໍ່ເມືອ? ໃຫ້ບ່າວກິນ. ຄືວ່າເອົາໃນຢາມັນໄຂ້ກັນເນາະ. ເຊື່ອ ຄັນຂ້າບໍ່ແມ່ນດ່ານກໍບໍ່ເປັນຫຍັງດອກ. ກິ້ງໃສ່ເສື້ອໃໝ່ໆ ແມ່ນຢູ່ ລັກຂ້າມນາຊາຍເນາະ. ຊິມາໂຫດຜັກມື້ນີ້ສວຍທຸກຄົນເອີຍ ຈົນແດດ. ຊິມາໂຫດປູເປັດກິນເບິດຜັກ. ເບິ່ງຫຼານກໍໄດ້ ເປັດກິນເບິດຜັກ. ແລ້ວກໍນີ້ ເກັບເອົາແມ່ ຜັກບົ້ງເປັດມັນກິນ. ໂຫ ເປັດໄດ້ຫາກາດ. ຜູ້ ຜູ້ໝາກພີກເພິ່ນຫິ້ວນ້ຳຂຶ້ນທາງຜູ້ ຊິດູໄປຫົດນຳເພິ່ນ. ຊິຫົດສວນກ່ອນ. ນີ້ເດ້ ນີ້ປົດອັນນີ້ລົງນີ້. ຊີວິດປະຈຳວັນຂ້ອຍພີ່ນ້ອງເອີຍ ຊີວິດປະຈຳວັນ ຢູ່ກັບຮົ້ວກັບສວນຄືເກົ່າ. ຊີວິດປະຈຳວັນ ໝາກຖົ່ວກຳລັງພວມງາມ ຈໍ່ດອກເບິດແຫຼະ. ບ່າວຮຽງມາແຕ່ປ່າກະໄຂ້ເປັນຕາອີ່ໂຕນພີ່ນ້ອງເອີຍ. ນີ້ຕົວນີ້ບໍ່ຕິດຊ້ຳນີ້ ຕາຍ ໜໍ່ໄມ້ຫອມນີ້ ນີ້ຊິເອົາມາປູກ ຝົນຕົກກ່ອນ.